ທຳຜ້າປ່າເນາະ. ຕອນນີ້ກໍໄດ້ເຄື່ອນເຂົ້າມາໃກ້ຮອດບ້ານແລ້ວທຸກຄົນ ຕອນນີ້ຫາ ຮອດບ້ານແລ້ວ ຮອດບ້ານແລ້ວ ຕອນນີ້ຫາ ກໍຍັງມາເບິ່ງວ່າເພິ່ນເຂົ້າວັດ ຫຼືວ່າເລາະຮອບບ້ານທຸກຄົນ. ນຳໜ້າປະທານດ້ວຍອາຈານບຸນລືເດີ ແລ້ວກະທາງອາຈານສິດທະນຸສອນເພິ່ນເນາະ ໄດ້ນຳໃນງານຜ້າປ່າ ພານ້ອງນ້ອຍນັກຮຽນມາທອດແລ້ວມື້ນີ້ເນາະ. ດີໃຈນຳເນາະ. ມາເບິ່ງທາງວິດີໂອເດີ ເບິ່ງງານຜ້າປ່າບ້ານກຸມອນເດີ ມື້ນີ້ເດີ. ຕອນນີ້ກໍຫົວໜ້າເພິ່ນກໍໄດ້ຖ້າທາງນີ້ກໍດີ ໃກ້ຊິຮອດວັດແລ້ວທຸກຄົນ. ອັນນີ້ກໍຈະເປັນວັດບ້ານກຸດບອນ ເພິ່ນກໍໄດ້ແຫ່ມາວັດເລີຍ ຖືວ່າບໍ່ໄດ້ເຂົ້າບ້ານທຸກຄົນ ທາງເບິ່ງ. ກຳລັງພີ່ນ້ອງ ຕອນນີ້ກະຮອດວັດແລ້ວ ຢູ່ວັດ. ເອົາ ອັນກອງລ່າງກະແຫ່ສາມຮອບ ເອົາກອງບົນລົງກ່ອນເດີ ເອົາກອງບົນລົງກ່ອນນະ ໃຫ້ຊ່ອຍກັນນະແມ່ ໃຫ້ໄວລຸ້ນຊ່ອຍກັນນະແມ່ ຄືຢືນຢູ່ສອງຄົນນະ. ຍິ້ມ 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 ສາວນ້ອຍ. ລົດເດ້ ລົດ ເອົາລົດອອກກ່ອນ. ຫ້າມ ຫ້າມຊ່ອຍກັນນະ. ເອົາເນາະ ອັນເອົາກອງບຸນຂຶ້ນແລ້ວຈັ່ງແຫ່ ໃຫ້ພານັກຮຽນແຫ່ເອງກໍໄດ້ ແຫ່ສາມຮອບເນາະ ສຽງປິ່ນເລີຍ ເອົາລົດ ໄດ້. ເອົາກອງບຸນຂຶ້ນມາແລ້ວກະຕຽມແຫ່ເດີ ບາດນີ້ແຫ່ອອກສາມຮອບ. ເອົາ ທີມແຫ່ເລີຍ. ຕອນນີ້ກໍໄດ້ອ້ອມຮອບວັດພີ່ນ້ອງ ສາມຮອບ ສາມຮອບ. ເອົາໂລດ ໂລດ ເອົາ ອັນແຫ່ເລີຍ ໝົດແລ້ວ ໃຜ ແນວໂມຢູ່ໃສວະ ບ່ອນ ແບບເດີ ອັນ ເຈົ້າເອົາຕົ້ນມານີ້ນະ ນີ້ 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 ເອົາແນວໂມມາຢູ່ນີ້ ເອົາແກັດນີ້ໄປຢູ່ ມາຢູ່ນີ້ ກິນນ້ຳກະນິມົນເດີ ນິມົນເດີ ຂະໜ້ອຍ ເອົາຍາມາຕົ້ນກະມາຮອດແລ້ວເນາະ ນິມົນແລ້ວກະນັ່ງ ນັ່ງຢູ່ຫັ້ນລະ. ເອົາ ລົບກໍເບິ່ງນຳເນາະ ຢືນຢູ່ຂ້າງນອກກໍໄດ້ເດີ ຖ້າມັນບໍ່ພໍກັນ ຢືນຢູ່ຂ້າງນອກເດີ ແມ່ອອກຂຶ້ນ ແມ່ອອກສະຫວັນກໍຂຶ້ນມາຢູ່ສາລາພີ້ລະ ແມ່ອອກສະຫວັນ ບ້ານເຮົາກໍພຸ້ນແຫຼະ ເຕັມພຸ້ນເດີ ຍັງຫຼາຍຢູ່ ບ້ານເຮົາກໍຢູ່ນີ້ກໍໄດ້ ບ້ານວັງໃຕ້ຢູ່ເຕັນເອົາ ເອົາສາມຄົນເດີ ແຫ່ໄດ້ ແມ່ອອກກໍຢືນຢູ່ນອກເດີ ລົດໄປໄວ້ ລົດແລ່ນເຂົ້າພຸ້ນແຫຼະ ລົດໄປບໍ່ໄດ້ກໍຖ້າຈອດຢູ່ຫັ້ນ ບ້ານບອນໃຕ້ເນາະ ເມື່ອວານນີ້ກໍບ້ານເຫຼົ່າສຸລິຍາ ມື້ນີ້ບ້ານບອນໃຕ້ ຈຸດບັ້ງໄຟກໍພຸ້ນແຫຼະ ບ່າຍ 3. ບໍ່ໄດ້ກໍແຫ່ບໍ່ໄດ້ກໍຢືນເບິ່ງເດີ ຄົນມັນຫຼາຍກໍຫຍັບກັນອອກ ຢາກກິນນ້ຳກໍເອົາໄປກິນໄດ້ເດີ ຢູ່ສາລາພີ້ລະ. ຕອນນີ້ກໍກຳລັງແຫ່ອ້ອມວັດ ພີ່ນ້ອງ ກຳລັງແຫ່ອ້ອມວັດ ຕອນນີ້ສາມຮອບ ສາມຮອບກໍເປັນການຈົບພິທີ. ມາບໍ່ໄດ້ດອກ ລົດຈອດຢູ່ນອກພຸ້ນນະ ລົດອັນ ຖ້າຄົນແຫ່ແລ້ວກ່ອນເດີ ຈັ່ງມາລົດເດີ ລົດຍັງມາບໍ່ໄດ້. ແຫ່ແລ້ວຈັ່ງ ລົດກໍຈອດທາງຫັ້ນແຫຼະ ເພິ່ນແຫ່ສາມຮອບກ່ອນ. ເອົາ ອາຈານມາຫາ ເອົາ ຜູ້ໃດຢາກສຸຂະພາບເຂັ້ມແຂງ ແຂງແຮງ ໂຫ່ດັງໆເດີ ໂຫ່ ຍືດ ຊາ ຍືດ ໂຫ່ ຍືດ ຊາ ຍືດ ໂຫ່ ຍືດ ຊາ ຍືດ. ແມ່ລຳພູມີມາເທື່ອ 100 ບາດ ພໍ່ຄຳເລັງເອົາມາເທື່ອ 20,000 ກີບ ແມ່ບົວສີລິນ ຫຼັງຈາກໄດ້ອ້ອມຮອບວັດສາມຮອບ ຕອນນີ້ກະຂະບວນຟ້ອນສຽງພິນກະໄດ້ມາຟ້ອນຢູ່ຂ້າງໃຕ້ທຸກຄົນ. ກະເປັນທີມງານມາຈາກບ້ານເຫຼົ່າ ມາຈາກບ້ານເຫຼົ່າສຸລິຍະ ທຸກຄົນມາຟ້ອນມື້ນີ້ ກະມີທັງໂຮງຮຽນປະຖົມ ແລະກະໂຮງຮຽນ ມ.ຕົ້ນ ມ.ປາຍ ທຸກຄົນມື້ນີ້ມາຟ້ອນມື້ນີ້. ຕອນນີ້ກະເພິ່ນກຳລັງແຈກນ້ຳ ທຸກຄົນກໍເອົານ້ຳກິນນຳເພິ່ນຕອນນີ້. ຂາຍດີ ຂາຍດີຕອນນີ້ຫາ ຂາຍດີ. ມາບໍ່ມີວຽກ ຍັງຢາກນ້ຳ ເພິ່ນໄປບໍ່ພໍ ຂາຍດີ ຂາຍດີ ບໍ່ພໍ ໄປແຂ່ງກ່ອນ ແຂ່ງກ່ອນ. ຖືວ່າຄລິບມາຮອດນີ້ກໍຊິໄດ້ຈົບຊ່ຳນີ້ກ່ອນທຸກຄົນ ຊິໄດ້ກັບບ້ານກ່ອນ ວ່ານີ້ຄັບເນາະ ກັບບ້ານກັບຊ່ອງ ເຮົາກໍຂໍກາບຄຳວ່າສະບາຍດີ ສະບາຍດີ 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 ສະບາຍດີ.